ອົກໄກ່ ສະບາຍດີເນາະ ມື້ນີ້ເຮົາຈະມາເຮັດເອິກໄກ່ປັ່ນເນາະ ເອິກໄກ່ສົດໆເລີຍ. ເຮົານຳມາຕົ້ມ ແລະ ຊ້ອນຟອງອອກເພື່ອບໍ່ໃຫ້ມັນຄາວ. ຫຼັງຈາກນັ້ນກໍມາຄັ້ນເອົານ້ຳມັນອອກ ຄັ້ນນ້ຳມັນອອກໃຫ້ມັນແຫ້ງສະໜິດເລີຍ. ຫຼັງຈາກນັ້ນເຮົາມາເບິ່ງສ່ວນປະກອບທີ່ສຳຄັນທີ່ເຮົາຈະມາປັ່ນເອິກໄກ່ແບບຈຸກໆ ໂປຣຕີນແບບຈຸກໆ. ທຸກຢ່າງທີ່ເຮົາເລືອກກໍຄື 0 ແຄລໍຣີ ຫຼືວ່າເລືອກເອົາແບບທີ່ບໍ່ມີນ້ຳຕານເນາະ. ເຮົາມາເລີ່ມກັນເລີຍ ເອິກໄກ່ລົງໄປແບບຈຸກໆຈ້າ. ເຮົາເນັ້ນເອິກໄກ່ເນາະໂຕນີ້ ເພາະວ່າເຮົາຢາກໄດ້ໂປຣຕີນແບບຈຸກໆຈ້າ. ຕໍ່ມາເຮົາຕາມດ້ວຍແອັບເປິ້ນຂຽວ ແອັບເປິ້ນຂຽວໃສ່ຕາມມັກເລີຍເນາະ ມັກຫຼາຍກໍໃສ່ຫຼາຍ ອັນນີ້ເຮົາກະເອົາເນາະ ເຮົາໃສ່ປະມານໜ່ວຍເຄິ່ງ ແລ້ວກໍຕາມດ້ວຍເຂົ້າໂອດ. ເຂົ້າໂອດນີ້ຂາດບໍ່ໄດ້ເນາະ ເພາະອັນນີ້ກໍແບບໂປຣຕີນຈຸກໆເລີຍ. ເຂົ້າໂອດນີ້ກະຈະເຮັດໃຫ້ເອິກໄກ່ຂອງເຮົາປັ່ນ ແລະ ສະມູດຕີ້ຂຶ້ນ. ນ້ຳເຜິ້ງເນາະ ໜ້ອຍໜຶ່ງ ແລ້ວແຕ່ຄົນມັກ. ເຮົາຈະເອົາຄວາມຫວານຈາກນ້ຳເຜິ້ງເນາະ ເພາະວ່າເຮົາຈະບໍ່ໃສ່ນ້ຳຕານເລີຍສູດນີ້. ຕໍ່ມາກໍຄືນົມ ນົມຈາກອາລມອນ ນີ້ກໍນ້ຳຕານ 0 ເນາະ ບໍ່ມີນ້ຳຕານ. ເຮົາຕ້ອງເລືອກເອົາທຸກຢ່າງທີ່ບໍ່ມີນ້ຳຕານ. ນົມນີ້ຈະເຮັດໃຫ້ມັນ ແລ້ວກໍນ້ຳ ຂາດບໍ່ໄດ້ແມ່ນນ້ຳເດີ ບໍ່ຊັ້ນມັນຈະຂຸ້ນເກີນໄປ. ຕໍ່ມາເຮົາກໍຈະມາໃສ່ເປັນໂປຣຕີນ ເປັນຊອຍໂປຣຕີນ ຫຼືວ່າເວໂປຣຕີນກໍໄດ້. ຫຼັງຈາກນັ້ນເຮົາກໍມາເລີ່ມປັ່ນກັນເລີຍ. ປັ່ນປະມານ 1 ນາທີເນາະ ຫຼັງຈາກຖ້າເວລາປັ່ນ ເຮົາກໍຈະມາກິນແຊນວິດ ອາຫານເຊົ້າຂອງເຮົາກ່ອນໄປຟິດເນັດ. ຫຼັງຈາກນັ້ນປັ່ນແລ້ວ ເຮົາກໍຈະໄດ້ສອງຈອກແບບຈຸກໆໄປເລີຍ ກິນແບບຈຸກໆເລີຍ ປັ່ນເທື່ອໜຶ່ງ. ເຮົາຈະໄດ້ປະມານສອງຈອກນີ້ ແລ້ວເຮົາກໍຈະມາທີ່ຟິດເນັດເນາະ. ອີກຈອກໜຶ່ງເຮົາກໍຈະມາໃຫ້ເທຣນເນີຂອງເຮົາຂາປະຈຳ ເຊັກ ເຊັກ ເຊັກ.